ພຸ້ນ ທີ່ເຮົາລຸ້ນເບິ່ງ. ໂອ້ ປາຄໍ ປາຄໍ ປາຄໍ. ໂອ້ ສາວລັດຕະນາເພິ່ນໄດ້ກົບໄດ້ນະ ຈັກຈັບມາເຊື່ອດອກກົບກະ. ໂອ້ ໂຕໃຫຍ່ໜຶ່ງກົບກະ ໄລ່ຄຸບເອົາກາງເວັນກະໄດ້. ກາບສະບາຍດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ. ມື້ນີ້ກະມາພົບມາພໍ້ກັບບ່າວຫຍ້າອີກຄືເກົ່າ ຕອນເຊົ້າໆ ມື້ນີ້ນະ ອອກມາຢາມເບັດທຸກຄົນເອີຍ. ນີ້ຖ້າລຸ້ນເບິ່ງນຳກັນວ່າເບັດເຮົາມັນຊິຖືກຢູ່ບໍ່. ເຊື່ອເບັດແຕ່ມື້ວານນີ້ ແຕ່ມື້ຄືນນີ້ນະ. ໄປ ບັດນີ້ກໍລຸຍກັນເລີຍ. ແຖວເຮືອນານີ້ ເຮືອນາທຳມະດານີ້ນະ ຫ້າຫຼັງນະ. ນີ້ ຫຼັງທຳອິດກະ ອັນນີ້ກຶດລືດຫຼັງນີ້ນະ. ນີ້ ດຽວເບິ່ງຫຼັງທີສອງເຮົານະ ເບິ່ງມັນໜ້າຈະຖືກນະນີ້ ເບິ່ງ ພໍແຕ່ມັນດຶງນະ ຈົນຈຳຄັນມັບເລີຍນະນີ້. ໂອ້ ດຽວເຮົາລຸ້ນເບິ່ງ. ຂະໜາດລູດທຸກຄົນ. ລູດເສີຍ ມັນຈະເຢັນແບບນີ້ນະ. ເຂົ້ານີ້ກໍຈົນຫັກລົງ ມັນເຮັດນຳດຶງນະ. ໄປ ເບິ່ງລຸ້ນຫຼັງຕໍ່ໄປອີກ ສອງຫຼັງຍັງບໍ່ໄດ້ ຍັງຢູ່. ຫຼັງນີ້ກໍຄືເຫັນໂນນໆ ຢູ່ກີ້ນີ້ນະ ແລ້ວກໍຫຼັງຕົວນັ້ນ ໂນນໆ ຢູ່ຕົວນັ້ນກໍ ນ້ຳມັນໜ້າຈະຖືກປານະ. ດຽວຢາມມັນກ່ອນ. ນະ ທຸກຄົນເນາະ ປາຕົວຫຼັງນະ ປາຄືຊິໃຫຍ່ເຕີບທຸກຄົນ. ຊິເອົາເບິ່ງຫຼັງນີ້ກ່ອນນະ ຫຼັງນີ້ກໍຖືກປານະ. ນີ້ໆໆ ແຕ່ວ່າຫຼັງນີ້ເປັນປາເຂັງນະ. ເອົາປາເຂັງກ່ອນ ນີ້ນະ ປາເຂັງຕົວນີ້ນະ. ຮຽບຮ້ອຍ ເຮົາຄອງຮຽບຮ້ອຍ. ກໍໄດ້ສາມຫຼັງເບັດກໍໄດ້. ໄປ ດຽວໄປເບິ່ງຫຼັງຕົວນັ້ນບັດນີ້ ຄືເຫັນໂນນໆ ຢູ່ກີ້ນີ້ ຄືໃຫຍ່ເຕີບປານະ. ມັນໜ້າຈະມີແມ່ນປາເຂັງເດ້ ມີປາຄໍກັບປາດຸກ ສົງໄສນະ. ນີ້ຫຼັງນີ້ ປາຄໍທຸກຄົນ ປາຄໍອີ່ຫຼີທຸກຄົນເອີຍ. ນີ້ ໜ້າປາກະ ໂອ້ ປາຄໍ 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 ໝານໆໆໆ. ນີ້ ໂອ້ ໃຫຍ່ເຕີບທຸກຄົນ ນີ້ ໂອ້ ຄໍໃຫຍ່ນີ້ ໃຫຍ່ເຕີບ. ເອົາເຈົ້າຂອງເລີຍ. ຕົວບັກໃຫຍ່ ຮຽບຮ້ອຍ ຈັດໄປສອງແຕ້ມ. ທີນີ້ກະຢາມເຮືອນາທຳມະດາຫ້າຫຼັງ ກະຖືວ່າໄດ້ສອງແຕ້ມນະ. ບັດນີ້ກະມາຢາມພີ້ແຫຼະ ບັດນີ້ແຄມຝາຍ ບັດນີ້ນະ ເຮືອນາແຄມຝາຍ ເລາະໆ ໄປພຸ້ນ ກະລຸ້ນເບິ່ງວ່າມັນຊິໄດ້ຈັກແຕ້ມ ໂຕແຄມຝາຍນີ້. ໄປ ນີ້ລຸຍຍາວກັນເລີຍບັດນີ້. ເທິງແຄມຝາຍເຮົານີ້ຢູ່ຫຼາຍລາງເດ້ແຖວນີ້. ນີ້ຫຼັງທີໜຶ່ງກໍສະຫງັດອີກຕິ່ງ ນີ້ກໍຫຼັງທີສອງກໍສະຫງັດເດີນະ. ໂອ້ ໜ້າຈະບໍ່ຖືກແຖວນີ້. ມີໝານໄປເລີຍໄດ໋. ບັດເຈີເຮືອໜ້າພັດຫ້າຫຼັງໜຶ່ງໄດ້ສອງໂຕ ກໍໂຕໃຫຍ່ໂຕໜຶ່ງ ແລ້ວກໍໂຕທີໜຶ່ງກໍລູດ. ອັນນີ້ເສື້ອຜາຍຄືມີຖືກ ກໍສົງໄສປາຂຶ້ນຜາຍ ຂຶ້ນເຮືອໜ້າໝົດແລ້ວ ປາຢູ່ຜາຍນີ້ນະເບິ່ງ. ຫາກໍໄດ້ໂຕນ້ອຍໂຕໜຶ່ງຢູ່ຜາຍກະ. ເບັດກະມີໝານໄປແລ້ວທຸກຄົນເອີຍ ຖືກປານ້ອຍໆໜຶ່ງ ປາສາມໂຕ ຢູ່ເຮືອໜ້າກໍໄດ້ຖືກສອງໂຕນະ ແລ້ວກໍມາເສື້ອຜາຍນີ້ກໍຖືກໂຕດຽວໜຶ່ງ ນີ້ນະ ປາກະ ນະທຸກຄົນ ຕອນນີ້ກໍມາຮອດເຮືອນລະ ປາກໍໄດ້ສາມໂຕທຸກຄົນເອີຍ. ໄປຢາມຢູ່ເຮືອນໜ້າ ຄິດວ່າຊິໝານເດ້ ຖືກປາໂຄ ແລ້ວກໍປາເຂັງໃຫຍ່ເຕີບ ນີ້ ໄປຮອດຜາຍແລ້ວພັດ ເບັດແຮ່ງມີຖືກຊ້ຳ. ໂອ້ ສົງໄສປາຂຶ້ນເຮືອໜ້າໝົດແລ້ວຕາມເບິ່ງນີ້. ໄດ້ເທົ່ານີ້ລະ. ບັດນີ້ກໍຊິແກງກ່ອນ ມື້ນີ້ເຮັດແກງໄດ້ມື້ນີ້ເດ້ນະ. ເຄິງກໍເອົາມາໝົດລະ ເຄິງເອົາຫອມມັນ. ຜັກອີ່ຕູ່ ແລ້ວກໍຊົມພໍດີ ແລ້ວກໍມີຜັກສະແງະນຳ ຜັກສະແງະ ບ້ານຂ້ອຍເອີ້ນຜັກສະແງະນາ ຫຼືວ່າຜັກຂະແຍງ. ໂອ້ ສາລັດຕະນາເພິ່ນໄດ້ກົບໄດ້ນະ ຈັກຈັບມາເຊື່ອດອກກົບກະ. ໂອ້ ໂຕໃຫຍ່ໜຶ່ງກົບກະ ໄລ່ຄຸບອອກກາງເວັນກໍໄດ້. ຢ່າໄປເດີ ນະ ສົງໄສເອົາຢູ່ຫັ້ນຢູ່ຕາມເບິ່ງ. ລ້ຽງກົບໄປນຳທຸກຄົນເອີຍນະ ບ່ອນນັ້ນລ້ຽງກົບກະ ລ້ຽງກົບປະມານ 200 ລະ. ກ່ອນອື່ນກໍເອົາເກັດອອກກ່ອນ ປາກໍໄດ້. ມີໝານເປີເລີ ແຕ່ກໍຍັງພໍໄດ້ຢູ່ນະ ລື່ນຢູ່ລາ. ຢູ່ລາໆ ພັດບໍ່ໄດ້ກິນເລີຍ. ໂອເຄທຸກຄົນ ຕອນນີ້ກໍເຮົາກໍຖືວ່າຂົ້ວປາກັນແລ້ວລະເດ້ ນີ້ ປາເຮົາກະ ອັນນີ້ກະໝໍ້ນຳ ດຽວເຮົາໄປຄ້າງໝໍ້ອັນນັ້ນກ່ອນ ຕົ້ມ ເຮີນ້ຳຟົດກ່ອນ ຍັງເອົາປາລົງ. ຮຽບຮ້ອຍ ນີ້. ເອົາໃຊ້ເຕົາໂຕນີ້ປະຢັດໄດ໋ ຊົມຊື່ວ່າເຕົາປະຢັດຢູ່ໄດ໋. ນີ້ໃຊ້ຟືນສາມໂດນກໍໄດ້ ຄັນເຮົາດັງຢູ່ນອກນີ້ນະ ມີໄດ້ສາມໂດນນີ້ ມີລຸກ ນີ້ໃຊ້ສາມໂດນ ໂອເຄເລີຍ ລຸກເລີຍ ສະບາຍບາດນີ້. ອື່ນກໍເອົາແຈ່ວເຊີ ນີ້ ແຈ່ວກໍຕຳແລ້ວລະ. ຫຼັງຈາກໝໍ້ຟົດແລ້ວກໍເຮົາຊິເອົາປາລົງໄດ້ບັດນີ້. ຮຽບຮ້ອຍ ເອົາປາລົງແລ້ວກໍຕາມດ້ວຍສົ້ມພໍດີ ເອົາລົງໄປ. ແລ້ວກໍຜັກສະແງະ ໃຫ້ສະແງະໜ້າລົງໄປນີ້. ໄດ້ຍິນບໍ່? ຟົດລະ ສຸກແລ້ວ. ໂອ້ ສະຫຼາມກໍຫຼາຍເວີຍ. ສຳລັບຂອງກິນເຮົາກໍພ້ອມນີ້ ແກງປາກໍໄດ້ຮຽບຮ້ອຍ ຂອງກັບກໍມີແຕ່ແຕງ ແຕງກວາ ມີແຕ່ຖ້າສາວລັດຕະນາເພິ່ນໄປຍ້າຍໂງ່ນະ ໄປເອົາໂງ່ອອກຕະແລງ ດຽວລັດຕະນາເພິ່ນມາກໍຊິຮັບປະທານອາຫານເຊົ້າເລີຍ. ໃສ່ເອົານະເພິ່ນ ລັດຕະນາເພິ່ນມາກໍໃສ່ກ່ອນໂລດພຸ້ນນະ ລ້າງມັນເສັດ. ພ້ອມບັດນີ້ທຸກຄົນເອີຍ ລຸຍບັດນີ້ນະ ນ້ອຍ ໜ່ວຍໃຫຍ່ ຄືຢູ່ບ້ານນີ້ມັນໃຫຍ່ ສາມໜ່ວຍຊາວ ເມັດໃຫຍ່ຕາມເບິ່ງ ສາມໜ່ວຍຊາວ ໂອ້ ກິນເຂົ້າຮ້ອນແຕ່ເຂົ້າເຊົ້ານີ້ເນາະ. ເອົາໂລດ ຫົວຂ້າງນີ້ກະແມ່ນຕົວຫຼັງດຽວທຳແຕ່ວັດ ເອົາສອງຫົວຄ່ະ ເຈົ້າມັນເມື່ອຍນະ ໃຫ້ໄປຕາມ ຕາມເອົາ ໄປເປັນເຕົາ ປາຄໍແຄ່ນີ້ມັນມີກ້າງເນາະ ປາເຄັງເຍອະ ປາຂາວເຍອະ ປາກິນລະວັງຂະໜາດກ້າງ ປາເຄັງກໍມີ ປາຂາວກໍມີນະ. ບໍ່ມີຜັກ ບໍ່ມີຫຍັງແນວກັບ ກະແຕງໜ້ອຍດຽວ. ຫວານກໍມີຫຼາຍ. ໄຄແນ່ປາຍາມນີ້ ມັນຢານະ ປາຊ່ວງອັນນັ້ນເນາະ ປາປົງຈາວ. ລາຍການຄລິບນີ້ກໍຊິໄດ້ຈົບທຸກຄົນນະ. ຂໍຂອບອົກຂອບໃຈທີ່ ຕິດຕາມ ແລະ ຮັບຊົມ. ສະບາຍດີ. ຈົບ.